ເອົາແລ້ວທຸກຄົນ ກາຍເປັນກະແສຂ່າວດັງຂ່າວໃຫຍ່ທີ່ສຸດສຳລັບແຟນບານຊາວລາວ ໃນເມື່ອ ສຕລ ຫຼື ສະຫະພັນບານເຕະແຫ່ງຊາດລາວ ໄດ້ຍື່ນໜັງສື ຫຼືວ່າໄດ້ຂຽນໜັງສືສະເໜີໄປຫາກົມໃຫຍ່ຕຳຫຼວດ ເພື່ອໃຫ້ກວດສອບນັກເຕະທີມຊາດລາວຂອງພວກເຮົາ ທີ່ໄປແຂ່ງຂັນອາຊຽນຮຸນໄດຄັບ ຈົບໄປໃໝ່ໆໝາດໆ ສາມສີ່ນັດ 0 ແຕ້ມທຸກນັດ ເຊິ່ງ ສຕລ ອາດຈະເບິ່ງວ່າມີຄົນພະຍາຍາມລົ້ມບານທັງສີ່ນັດນັ້ນຫຼືບໍ່ ເລີຍສົ່ງໃຫ້ເຈົ້າໜ້າທີ່ຕຳຫຼວດ ປັດຈຸບັນນີ້ສືບສວນສອບສວນ ກຳລັງກວດສອບຢູ່. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນໃນຄລິບນີ້ ທ່ານຜູ້ຊົມ ເປັນເລື່ອງທີ່ພວກເຮົາອຶ້ງທຶ້ງກັນທັງປະເທດເລີຍ. ພີ່ນ້ອງຊາວລາວ ບໍ່ວ່າຈະເຮັດວຽກຢູ່ໃນຕ່າງປະເທດ ບໍ່ວ່າຈະອາໄສຢູ່ທັງປະເທດລາວຂອງພວກເຮົານີ້ ກໍຮູ້ສຶກວ່າຜິດຫວັງຕາມໆກັນ ນັບຕັ້ງແຕ່ການແຂ່ງຂັນນັດທຳອິດເຈີໄທ. ກ່ອນໜ້ານີ້ພວກເຮົາກໍໝັ້ນອົກໝັ້ນໃຈໃນຝີໄມ້ລາຍມືຂອງນັກເຕະລາວຂອງພວກເຮົາຢູ່ໃດ໋ ເພາະວ່າທີ່ຜ່ານມາເຄີຍພົບກັບໄທກໍບໍ່ໄດ້ຖະຫຼົ່ມທະລາຍຂະໜາດນີ້ນະ ທ່ານຜູ້ຊົມເອີຍ. ຕັ້ງແຕ່ຕອນໄມເຄິນ ໄວ ມາຄຸມນີ້ ເຮົາກໍເກືອບວ່າຈະວ່າສູສີ ຄັນຊິວ່າສູສີ ເຮົາກໍບໍ່ກ້າເວົ້າດອກວ່າເນາະ ແຕ່ວ່າມັນຫ່າງກັນບໍ່ຫຼາຍແໝ. ຄັນມາໄລ່ເປັນເປີເຊັນນີ້ ເອົາ ຄັນມາໄລ່ເປັນເປີເຊັນນີ້ ເຂົາເຈົ້າອາດຈະເອົາໄປ 60 ເຮົາອາດຈະ 40 ທີ່ຜ່ານມາ ທັງໄມເຄິນ ໄວ ທັງອັນນ່າ ໂຄດຊາວເກົາຫຼີ. ແຕ່ຫຼັງຈາກມາປ່ຽນໂຄດຄົນນີ້ມາໃສ່ນະ ທ່ານຜູ້ຊົມ ປາກົດວ່າເສຍທຸກນັດ ເສຍທຸກນັດ ນັດລະສີ່ລະຫ້າປະຕູ ນັດລະສີ່ລະຫ້າປະຕູ ຈຶ່ງເຮັດໃຫ້ພໍ່ແມ່ປະຊາຊົນຄົນລາວ ຜູ້ຮັກບານລາວ ຜູ້ເຊຍບານລາວນະ ຮູ້ສຶກເອະໃຈຕະຫງິດຕະຫງິດຢູ່. ຕັ້ງແຕ່ແຕ່ລະນັດ ສັງເກດເບິ່ງວິເຄາະແຕ່ລະນັດແຕ່ລະນັດມາ ກໍເຫັນຄອມເມັນ ພີ່ນ້ອງຊາວລາວເຮົາຫຼາຍຄົນສົງໄສຈຸດນັ້ນຈຸດນີ້. ຫຼັງຈາກຈົບທົວນາເມັນນີ້ໄປນະ ປະມານມື້ສອງມື້ ທາງ ສຕລ ກໍໄດ້ອອກເຮັດໂພສປະກາດຂຶ້ນມາ ບອກວ່າຂອບອົກຂອບໃຈແຟນບານຊາວລາວຂອງພວກເຮົາ ທີ່ຊົມທີ່ເຊຍ ແລະ ຫຼາຍຈຸດ ຫຼາຍໝ່ອງຫຼາຍທີ່ ທີ່ເປັນຕາໜ້າສົນໃຈ ເຂົາເຈົ້າວ່າຈະໄປນຳປັບປຸງ ກໍບໍ່ຄິດບໍ່ຝັນວ່າທາງ ສຕລ ຈະເຮັດຂະໜາດນີ້. ຖາມວ່າມັນຖືກໃຈປະຊາຊົນລາວບໍ່? ຖືກໃຈແນ່ນອນ ແຕ່ວ່າຜົນຊິອອກມາແນວໃດນັ້ນ ເຮົາກໍເຄົາລົບໃນການສືບສວນສອບສວນຂອງເຈົ້າໜ້າທີ່ຕຳຫຼວດ. ລ່າສຸດນີ້ໜັງສືສະເໜີໂຕນີ້ນີ້ ໜ້າຈະໄປຮອດແລ້ວແຫຼະທ່ານຜູ້ຊົມ. ນີ້ນະ ໜັງສືໂຕນີ້ມື້ເຊົ້ານີ້ເຫັນເຂົາເຈົ້າແຊກັນຢູ່ ແຕ່ວ່າຂ້ອຍກໍບໍ່ໝັ້ນໃຈ ຈົນມາເຫັນເພຈຫຼັກເພຈໃຫຍ່ ຢ່າງອັນນ່າ ໂທລະໂຄ່ງລາວນີ້ ເພຈໃຫຍ່ອອກມາເຄື່ອນໄຫວຄືກັນ ຂ້ອຍຈຶ່ງກ້າເຮັດຄລິບທຳຂ່າວນະທ່ານຜູ້ຊົມ. ໜັງສືໂຕນີ້ເປັນໜັງສືສະເໜີທ່ານຜູ້ຊົມ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນ ສະຫະພັນບານເຕະແຫ່ງຊາດລາວ ໜັງສືສະເໜີວ່າຊັ້ນເດ. ດຽວຂ້ອຍຊິພະຍາຍາມອ່ານເດີທຸກຄົນ ຟັງໄປນຳກັນ ເນື້ອໃນໃຈຄວາມວ່າ ຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບທີ່ເຄົາລົບ ແລະ ນັບຖືເປັນຢ່າງສູງ ຂໍລາຍງານເຫດການຄວາມເປັນໄປໄດ້ ທີ່ຈະມີການທຳຜິດທາງອາຍາ ສະຖານະການການຮັບ ໃຫ້ການສິນບົນ, ການລົ້ມບານ, ການຫຼິ້ນການພະນັນທີ່ຕ້ອງຫ້າມຂອງນັກກິລາບານເຕະທີມຊາດລາວເຮົາ, ທີມຊາດລາວຊຸດໃຫຍ່ ທີມຊາຍນະ ທີ່ໄດ້ແຂ່ງຂັນໃນລາຍການບານເຕະຊິງແຊມອາຊຽນປະຈຳປີ 2026 AFF ຮຸນໄດຄັບ 2026 ໃນການແຂ່ງຂັນລະຫວ່າງວັນທີ 25 ເດືອນ 7 2026 ຫາວັນທີ 28 ລະຫວ່າງວັນທີ 25, 28, ວັນທີ 1 ແລ້ວກໍວັນທີ 4 ຂອງເດືອນ 7 ແລ້ວກໍເດືອນ 8 ນີ້ນະ ທັງສີ່ນັດຊະທ່ານຜູ້ຊົມເນາະ ໜຶ່ງ ສອງ ສາມ ສີ່ນັດ. ອີງຕາມມາດຕາ 110 ຂອງກົດໝາຍວ່າດ້ວຍກິລາກາຍະກຳ ສະບັບເລກທີ 74 ສຜສ ລົງວັນທີ 25 ພະຈິກ ບໍ່ອີງລະທ່ານຜູ້ຊົມ ມັນຍາວເກີນ ມາຕັດມາພີ້ເລີຍຊະ. ສະຫະພັນບານເຕະແຫ່ງຊາດລາວ ສຕລ ຂໍຖືເປັນກຽດ ສະເໜີລາຍງານມາຍັງທ່ານຫົວໜ້າກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ເພື່ອຊາບ ແລະ ພິຈາລະນາກ່ຽວກັບຂໍ້ມູນ ແລະ ພຶດຕິກຳ ທີ່ອາດຈະເປັນການກະທຳຜິດທາງອາຍາກ່ຽວຂ້ອງກັບການຮັບໃຫ້ສິນບົນ ວົງເລັບ ການລົ້ມບານ ແລະ ການຫຼິ້ນການພະນັນ. ໂອ້ໂຫ ທ່ານຜູ້ຊົມ, ໃນໄລຍະທີ່ຜ່ານມາ ສຕລ ໄດ້ດຳເນີນການສອບຖາມນັກກິລາທີມຊາດລາວທຸກຄົນ ໃນວັນທີ 2 ສິງຫາ 2026 ແລະ ວັນທີ 6 ສິງຫາ 2026 ຈາກການສອບຖາມ ແລະ ການກວດກາຂໍ້ມູນເບື້ອງຕົ້ນ ພ້ອມທັງຂໍ້ມູນ ແລະ ຫຼັກຖານອື່ນທີ່ໄດ້ຮັບ, ປາກົດວ່າມີຂໍ້ມູນຫຼາຍປະການທີ່ຊີ້ໃຫ້ເຫັນເຖິງຄວາມເປັນໄປໄດ້ສູງ. ໂອ້ ທ່ານຜູ້ຊົມ, ສຕລ ນີ້ໄດ້ສອບຖາມພາຍໃນອົງກອນຂອງສະຫະພັນບານເຕະແຫ່ງຊາດລາວກ່ອນ, ຫຼັງຈາກຈົບການແຂ່ງຂັນສີ່ນັດ, ນັດທຳອິດແພ້ໄທ 5-0, ນັດທີສອງແພ້ຜູ້ໃດ? ແພ້ມາເລບໍ? 4-0, ນັດທີສາມແພ້ໃຫ້ກັບຟີລິບປິນ 4-1, ນັດທີສີ່ແພ້ໃຫ້ກັບມຽນມາເທົ່າໃດ? 2-7. ເຊິ່ງມັນເປັນປາກົດການທີ່ການແພ້ບານຫຼາຍທີ່ສຸດໃນຮອບຫຼາຍສິບປີ. ທີ່ຜ່ານມາໃນຊ່ວງໄລຍະ 4-5 ປີມານີ້ ບານລາວຂອງເຮົາມີຄວາມເຂັ້ມແຂງຂຶ້ນຫຼາຍ, ມີຄວາມເຂັ້ມແຂງຂຶ້ນຫຼາຍ. ແຕ່ຖາມວ່າເຄີຍເກີດເຫດການລົ້ມບານຢູ່ໃນທີມຊາດລາວບໍ່? ເຄີຍມີ. ຊຸດນັ້ນເປັນຊຸດທີ່ທີມຊາດລາວເຮົາໂດ່ງດັງທີ່ສຸດຕອນນັ້ນນະ, ໂດ່ງດັງທີ່ສຸດ ແລະ ເປັນທີມທີ່ແຂງແກ່ງອີກທີມໜຶ່ງຕອນນັ້ນ, ແຕ່ກັບກາຍວ່າມາລົ້ມບານ. ການລົ້ມບານຄັ້ງນັ້ນໄດ້ຍິນຂ່າວວ່າ 45 ຄົນພຸ້ນນະ, ຈົນເຮັດໃຫ້ທີມຊາດລາວຊຸດໃຫຍ່ຊຸດນັ້ນນະ ໄປໝົດກັນເກືອບທັງຂະບວນຫັ້ນຕິລະ. ແລ້ວບໍ່ຄິດບໍ່ຝັນວ່າເຫດການມື້ນັ້ນມັນຈະມາເກີດຂຶ້ນໃນມື້ນີ້ອີກຕື່ມ. ສຕລ ລົງທ້າຍວ່າໄດ້ສອບຖາມຂໍ້ມູນກັບນັກເຕະທີມຊາດລາວຊຸດໃຫຍ່ໃນຊຸດນີ້ນີ້ນະ, ປາກົດວ່າມີຂໍ້ມູນຫຼາຍປະການ, ມີຫຼັກຖານຫຼາຍປະການ. ນັ້ນໝາຍຄວາມວ່າໂອກາດທີ່ເຂົາເຈົ້າລົ້ມບານນີ້ມັນມີສູງ. ມີຫຼັກຖານແລ້ວຈຶ່ງສົ່ງໃຫ້ທາງເຈົ້າໜ້າທີ່ຕຳຫຼວດເພື່ອຈະດຳເນີນຄະດີ. ຄັນກໍລະນີວ່າບໍ່ມີຫຼັກຖານ, ທາງ ສຕລ ຄົງຈະບໍ່ສົ່ງໃຫ້ທາງກົມໃຫຍ່ຕຳຫຼວດດອກທ່ານຜູ້ຊົມ. ແລະ ເອກະສານໂຕນີ້ຫຼາຍຄົນວ່າເປັນເອກະສານຈິງບໍ່? ຈິງແນ່ນອນ. ມີກາຈ້ຳເນາະ, ມີກາຈ້ຳ ນີ້ເຫັນບໍ່? ກາຈ້ຳສີແດງໆເລີຍຢູ່ນີ້, ກົມໃຫຍ່ຕຳຫຼວດຂາເຂົ້າ ເລກທີ 3384 ລົງວັນທີ 7 ເດືອນ 8 2026 ນີ້, ວັນທີ 7 ທີ່ຜ່ານມານີ້, ມື້ນີ້ວັນທີ 14, 3-4 ມື້ທີ່ຜ່ານມາທ່ານຜູ້ຊົມ. ເຮົາຈະບໍ່ເອົາຄົນຊົ່ວເອົາໄວ້. ຄົນລາວເຮົາ 7 ລ້ານກວ່າຄົນນະ ມີຄວາມມຸ່ງໝັ້ນຕັ້ງໃຈເຊຍທີມຊາດລາວຂອງພວກເຮົາທຸກຄັ້ງທີ່ມີການໄປແຂ່ງຂັນ, ແຕ່ວ່າສ່ວນໃຫຍ່ແລ້ວຈະພ່າຍແພ້. ແຕ່ວ່າຄັ້ງນີ້ນີ້ ປະຊາຊົນຄົນລາວ ແລະ ລວມທັງ ສຕລ ກໍມີຄວາມສົງໄສ, ຈຶ່ງເປັນຕົ້ນເຫດໃຫ້ມີການສອບຖາມເກັບຫຼັກຖານຂອງ ສຕລ ຈຶ່ງສົ່ງໃຫ້ກົມໃຫຍ່ເຈົ້າໜ້າທີ່ຕຳຫຼວດ. ມາລໍຖ້າເບິ່ງຕອນຕໍ່ໄປວ່າເຫດການນີ້ຈະເປັນແນວໃດຕໍ່, ຈະມີມູນຄວາມຈິງຈະແທ້ປະການໃດ, ລໍຖ້າກົມໃຫຍ່ຕຳຫຼວດເຂົາເຈົ້າສືບສວນສອບສວນກັນແລ້ວກັນ. ໃຜເປັນຄົນລາວ ຖືກອົກຖືກໃຈການເໜັງຕີງ ການເຄື່ອນໄຫວຂອງ ສຕລ ຄັ້ງນີ້, ຂໍຄົນລະໜຶ່ງໄລ້ ໜຶ່ງແຊ, ທີ່ສຳຄັນຢ່າກົດຂ້າມໂຄສະນາ. ພໍ້ກັນໃໝ່ໃນຄລິບໜ້າ. ລາທ່ານຜູ້ຊົມໄປກ່ອນ. ສະບາຍດີ.